ນຕໍ່ການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ກໍຄືມະຕິກອງປະຊຸມໃຫຍ່ສະໄໝທີ 8. ນຳໄຫວ້ຄຸນພະສີລັດຕະນະໄຕ ໃຫ້ຕົກໃສ່ໃນພຸດທະສາສະໜາໂດຍຄວາມເຄົາລົບຢ່າງສູງຍິ່ງ. ຂໍກາບນະມັດສະການອາຈານໃຫຍ່ ຄະນະປະທານ ພະມະຫາເຖລານຸເຖລະທີ່ເຄົາລົບທຸກອົງ. ຂໍຖືເປັນກຽດຈະເລີນພອນທ່ານການນຳພາກລັດທີ່ໄດ້ມາຮ່ວມກອງປະຊຸມມື້ນີ້. ໂດຍອີງຕາມທຳມະນູນຂອງລາວ ສະບັບປັບປຸງ ສະບັບເລກທີ 96/ປປສ ລົງວັນທີ 15 ທັນວາ 2022 ອີງຕາມຄວາມຈຳເປັນ ແລະ ຄວາມຮຽກຮ້ອງຕ້ອງການໃນການເຄື່ອນໄຫວວຽກງານຂອງສູນກາງອົງການປະຊາສຳພັນແຫ່ງ ສປປ ລາວ ພາຍຫຼັງທີ່ການມໍລະນະພາບຂອງພະອາຈານໃຫຍ່ ມະຫາບຸນມາ ສີມາພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ທາງຄະນະບໍລິຫານງານປະຈຳການສູນກາງ ປປສ ກໍໄດ້ມີການຄັດເລືອກເອົາອົງຮັກສາການປະທານສູນກາງ ປປສ ເພື່ອມາເປັນປະທານໃນການຂັບເຄື່ອນວຽກງານຂອງສູນກາງອົງການປະຊາສຳພັນແຫ່ງ ສປປ ລາວ ແລະ ກໍສາມາດດຳເນີນມາໄດ້ຢ່າງຕໍ່ເນື່ອງ ແລະ ເປັນປົກກະຕິ, ໂດຍໄດ້ມີການຮັບຮອງເອົາພະອາຈານໃຫຍ່ ມະຫາເວດ ມະຫາເສໄນ ຂຶ້ນມາເປັນອົງຮັກສາການ ນັບແຕ່ວັນທີ 9 ມິຖຸນາ 2025 ເປັນຕົ້ນມາ. ໃນໄລຍະເວລາຂອງການເປັນອົງຮັກສາການ ກໍເຫັນໄດ້ວ່າເປັນໄລຍະເວລາອັນດົນມາພໍສົມຄວນ. ສະນັ້ນ ເພື່ອເປັນການຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຄະນະສົງ ແລະ ພຸດທະສາສະນິກຊົນລາວບັນດາເຜົ່າ ແລະ ອົງການຈັດຕັ້ງພາກລັດ ເຫັນສົມຄວນວ່າ ຄວນຈະມີການຮັບຮອງເອົາປະທານສົງຢ່າງສົມບູນ. ພ້ອມດຽວກັນນີ້ກໍເພື່ອເປັນສິລິມຸງຄຸນໃຫ້ກັບງານບຸນລະດັບຊາດ ກໍຄືງານບຸນນະມັດສະການພະທາດຫຼວງ ທີ່ຈະມາເຖິງໃນມໍ່ໆນີ້ ແລະ ງານສະເຫຼີມສະຫຼອງວັນສ້າງຕັ້ງສະຖາປະນາ ສປປ ລາວ ຄົບຮອບ 50 ປີ ທີ່ໃກ້ຈະມາເຖິງໃນມໍ່ໆນີ້ເຊັ່ນດຽວກັນ. ຈຶ່ງເຫັນໄດ້ວ່າມີຄວາມຈຳເປັນຕ້ອງມີການຮັບຮອງປະທານສູນກາງ ປປສ ໃຫ້ມີຜົນສຳເລັດກ່ອນພິທີດັ່ງກ່າວ. ດັ່ງນັ້ນ ໃນມື້ນີ້ ທາງຄະນະບໍລິຫານງານສູນກາງອົງການປະຊາສຳພັນແຫ່ງ ສປປ ລາວ ຈຶ່ງໄດ້ມີມະກອງປະຊຸມວິສາມັນຄັ້ງນີ້ຂຶ້ນມາ. ໃນການຄັດເລືອກປະທານສູນກາງ ອປສ ໃນຄັ້ງນີ້ ມີອົງສະໝັກເປັນປະທານຈຳນວນໜຶ່ງອົງ ກໍຄືພະອາຈານໃຫຍ່ ມະຫາເວດ ມະຫາເສໄນ ອົງຮັກສາການປະທານສູນກາງອົງການປະຊາສຳພັນແຫ່ງ ສປປ ລາວ ເຊິ່ງເປັນອົງທີ່ຊົງຄຸນນະທຳ ວິໄນ ສຸຕະ ແລະ ເປັນທີ່ຕັ້ງແຫ່ງຄວາມເຫຼື້ອມໃສສັດທາຕາມຫຼັກພະທຳວິໄນ. ເປັນຜູ້ມີຄວາມທ່ຽງຄົມ ອ່ອນນ້ອມຖ່ອມຕົນ ຕາມມາລະຍາດຂອງບັນພະຊິດ ແລະ ມີຄວາມຊື່ສັດສຸດຈະລິດ, ມີຄວາມເສຍສະຫຼະສູງ, ມີຄວາມສາມັກຄີກວ້າງຂວາງ, ຖືຜົນປະໂຫຍດສ່ວນລວມຫຼາຍກວ່າຜົນປະໂຫຍດສ່ວນຕົວ, ເປັນຜູ້ມີຄວາມດຸໝັ່ນຂະຫຍັນພຽນ ເບີນໜ້າເບີນຕົວ, ສຳເລັດທຸກໜ້າທີ່ວຽກງານທີ່ໄດ້ຮັບມອບໝາຍ. ບໍ່ປະກອບເຊິ່ງເດຍລະສານວິຊາທີ່ຂັດຕໍ່ຫຼັກທຳວິໄນ, ເປັນພະສົງທີ່ມີຄຸນນະວຸດ, ມີຄວາມຮູ້, ມີຄວາມສາມາດທາງດ້ານພະທຳວິໄນ ແລະ ດ້ານອື່ນໆທີ່ກ່ຽວຂ້ອງໃນລະດັບທີ່ແນ່ນອນ. ເປັນຜູ້ເຄີຍດຳລົງຕຳແໜ່ງໃນຄະນະບໍລິຫານພະສົງມາຫຼາຍສະໄໝ, ເປັນຜູ້ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກຄະນະສົງພຸດທະສາສະນິກະຊົນ, ທັງເປັນຜູ້ນຳພາສາສະນະກິດ ກອບສ່ວນເຂົ້າໃນວຽກງານໄດ້ດີຕະຫຼອດມາ. ກຳແໜ້ນແນວທາງນະໂຍບາຍຂອງພັກລັດ, ເຄົາລົບ ແລະ ປະຕິບັດຕາມທຳມະນູນ, ກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ເພື່ອພິຈາລະນາຢ່າງຮອບດ້ານ ແລະ ພາວະວິໄສ ເຫັນວ່າອາຈານໃຫຍ່ ມະຫາເວດ ມະຫາເສໄນ ແມ່ນມີເງື່ອນໄຂ ແລະ ມາດຕະຖານທີ່ຄົບຖ້ວນຫຼາຍພໍສົມຄວນ. ສະນັ້ນ ທາງຄະນະບໍລິຫານງານພະສົງຈຶ່ງເຫັນສົມຄວນວ່າ ມອບຖວາຍຕຳແໜ່ງປະທານສູນກາງ ອປສ ນີ້ໃຫ້ແກ່ພະອາຈານໃຫຍ່ ເພື່ອເປັນການຮັບຮອງປະທານສູນກາງອົງການປະຊາສຳພັນແຫ່ງ ສປປ ລາວ ໃນຄັ້ງນີ້, ຈຶ່ງຂໍສະເໜີຕໍ່ຜູ້ແທນກອງປະຊຸມວິສາມັນຄົບກຳມະການບໍລິຫານງານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ກ່າວອະນຸໂມທະນາສາທຸການພ້ອມໆກັນດ້ວຍເຖີດ. ສາທຸ. ໂພຄາເລ ອະພິເສເກ ບັນດາກຳມາທິການ, ຄະນະກຳມະການ, ສູນກາງອົງການພຸດທະສາສະໜາສະຫະພັນຊາດ. ສຸປະພາຕັງ ສຸມຸຫຸດຕິຕັງ ສຸຂະໂນ